ໂອ້ ຢູ່ລຸ່ມພຸ້ນນະ ມັນແມ່ນເດັດເອົາມາກິນໂລດ ມັນກິນຖິ້ມຊື່ໆ ເອົາໄປລ້າງແລ້ວປາດມາໃຫ້ໝູ່ກິນ. ນ້ຳບໍ່ພໍຫົດກະຢ່ານີ້ເດີ. ໂດຍ. ມັນບວມເບິດແຫຼະ. ໂອ້ຍເນາະ ໄປ ດຽວອ້າຍເດີນທາງເມືອບ້ານກ່ອນເດີ. ໂດຍ. ພຸ້ນແຫຼະ ດຽວຈັກສອງສາມມື້ດຽວຂຶ້ນມາໃໝ່ອີກ. ໂດຍ. ຊ່ວງນີ້ກະພຸ້ນລະ ໂອເຄແລ້ວບັດນີ້ເນາະ ເຮົາຂຶ້ນມາລອບນີ້ກະຖືວ່າຫ້ອງນ້ຳຫ້ອງໃນຮຽບຮ້ອຍແລ້ວ. ໂດຍ. ສ່ຳນີ້ນະມັນເລີຍ. ອັນນີ້ສູງ ຄວາມສູງ 50 ບໍ່? ສ່ຳກັນແມ່ນ. 58 ຫັ້ນແຫຼະ ເອົານະ. ເປີດພາບມາພົບເຈີກັບ ຄັນຊິວ່າແມ່ລູກອ່ອນກະແມ່ນເນາະ ແລ້ວກະຄົນທ້ອງກະແມ່ນ. ໂອ້ຍ ແລ້ວນີ້ພີ່ນ້ອງເອີຍ ອັນນີ້ຕ້ອງກິນຊຸມື້ແມ່ນບໍ່ນ້ອງນີ້? ສົ້ມນີ້ ກິນຊຸມື້ບໍ່? ບໍ່ ຫາກະກິນ. ຫາກະກິນ. ເອົາ ລອງຕຳເບິ່ງ ຊິຊິມນຳເດີ. ໂດຍ. ມີຫຍັງແດ່ໃສ່ນີ້ນະ? ບໍ່ມີຫຍັງ. ຮະ? ເອົາຫຍັງແດ່ໃສ່? ມີແຕ່ເກືອ ມີເກືອ ມີກັບໄວ້. ໃຜໃສ່ທາງຫຼັງນີ້ ຫັນຫຼັງໃສ່ນີ້ ບໍ່ໄປຫາໜໍ່ໄມ້ມາບໍ່? ມີຢູ່ບໍ່ໜໍ່ໄມ້? ບໍ່ມີ ຫາກະບໍ່ມີ. ຫາກະບໍ່ມີແລ້ວ. ອ້າຍ ບາດນີ້ ອາເຈືອງບໍ່ຢູ່ຊັ້ນບໍ່? ໂດຍ. ໄປຊາຍແດນ? ລາວໄປສົ່ງເອື້ອຍເຮົາຢູ່ຊາຍແດນ. ໄປສົ່ງເອື້ອຍຢູ່ຊາຍແດນ. ໂດຍ. ໄປຊື້ເຄື່ອງຊັ້ນບໍ່? ໂດຍ. ໄປຫາອັນ ຂັບລົດໄປຊັ້ນບໍ່? ເອົາ ອັນນ້ອງໄດ້ຊະ ລາວບໍ່ໄດ້ພາໄປບໍ່? ນ້ອງບໍ່ໄດ້ພາໄປເນາະ. ໂດຍ. ເອົາ ນີ້ໄມກ່ອນຈັກໜ່ອຍ. ໂອ້ ເນາະ ຫາສົ້ມກິນເນາະ. ໂດຍ. ຄັກແລ້ວອັນນີ້ ອັນນ່າ ຜູ້ນັ້ນນະພີ່ນ້ອງ ຜູ້ນ້ອຍໆ ຄືນ້ອງເຕ້ຍເດ້ ຄືນ້ອງເຕ້ຍສອງຢູ່ໂພນສິງເນາະ ສຽງແຫບໆຄືກັນ. ໄປເອົາອັນນັ້ນມາໄປ ເອົາມີດມາ ມາຜ່າໝາກໂມໄປ ນີ້ໄປ ເອົາມາຜ່າໃຫ້ເຮົາກິນນີ້ ມີບໍ່? ເອົາກະໂຕກມາຜ່າໄປ. ເອົາລະພີ່ນ້ອງເນາະ ກຳລັງຈະເດີນທາງກັບບ້ານອີກແລ້ວ ລອບນີ້ກະພີ່ນ້ອງເນາະ ພໍດີວ່າຈະເມືອຮ່ວມງານບຸນແຈກເຂົ້າທາງພໍ່ວາຈັນເນາະ ຫຼືວ່າໃນທີມງານມື້ອື່ນນີ້ແຫຼະພີ່ນ້ອງເນາະ. ມື້ນີ້ກະເປັນມື້ຕັ້ງມື້ໂຮມ ມື້ອື່ນນີ້ເປັນມື້ແທ້ເນາະ. ມື້ນີ້ກະຈະໄດ້ເດີນທາງກັບບ້ານກ່ອນພີ່ນ້ອງເອີຍ ຊິໄດ້ເມືອຮ່ວມງານຊ່ອຍໝູ່ຄູ່ເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມ ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ກະຊິມາບອກທາງອາເຈືອງກ່ອນເນາະ ລອບນີ້ກະຊິໄດ້ເດີນທາງກັບບ້ານກ່ອນເນາະ. ແລ້ວກະທາງເລື່ອງລົດຈັກເນາະ ກະຍັງງົບຍັງຂາດພີ່ນ້ອງເນາະ ຍັງຂາດຢູ່ ທີມງານແຈ້ງມາເນາະພີ່ນ້ອງ ຍັງຂາດຢູ່ປະມານ 2-3 ລ້ານກີບນີ້ແຫຼະເນາະ ເພາະວ່າອັນລົດນີ້ກະຊິເອົາຢູ່ໃນປະມານ ຄ່າວໆ ກະປະມານ 14-15 ລ້ານນີ້ແຫຼະພີ່ນ້ອງເນາະ. ແມ່ນຫຍັງ ລົດເພິ່ນມາຍັງ ນ້ອງຮັງ? ຈັກແຫຼະ ລາວໄປດຸດຢູ່ໃສ? ມາປັບດິນນີ້ບໍ່? ໂດຍໆເນາະ ແລ້ວກະພູດຄຸຍນຳກັນອີກເນາະ ເຂດຂອງທາງນ້ອງດາລາເດີພີ່ນ້ອງເດີເນາະ ຢູ່ບ້ານອາດອນ. ໃນຕອນນີ້ທາງບໍ່ຊຽງກຳລັງໃຫ້ທາງຊ່າງເພິ່ນໄລ່ໄມ້ຢູ່ເນາະ ວ່າມີຈັກໂຕ ຈັກເສັ້ນນີ້ແຫຼະພີ່ນ້ອງເນາະ ແລ້ວກະຈັ່ງຊິໄດ້ສັ່ງໄມ້ ແລ້ວກະຈົບຈາກນີ້ບໍ່ຊຽງກະຊິອອກໄປສັ່ງຂຽງຕີນເສົາກ່ອນເນາະ ຈຳນວນຫົກເສົາ ຫຼືວ່າຫົກຕົ້ນນີ້ແຫຼະພີ່ນ້ອງເນາະ. ເປັນຂຽງຕີນຕັ້ງເອົາເນາະພີ່ນ້ອງເນາະ ໜ້າ 15 ຫຼືວ່າໜ້າ 16 ນີ້ແຫຼະ ປະມານເທົ່າທີ່ກັບເຮົາເຄີຍເຮັດທີ່ຜ່ານມາເນາະ. ແຕ່ວ່າລອບນີ້ອາດຈະບໍ່ໄດ້ແວະເຂົ້າໄປຫາທາງນ້ອງເພິ່ນເນາະພີ່ນ້ອງ ຂຶ້ນມາລອບໜ້າພຸ້ນແຫຼະເນາະ ເພາະວ່ານີ້ກະບ່າຍ 2 ບ່າຍ 3 ແລ້ວ ບໍ່ຊຽງກະຊິຟ້າວເດີນທາງແດ່ ເພື່ອຮອດບ້ານກະຍາມມັນຄ່ຳນະພີ່ນ້ອງເນາະ. ທີມງານກະເດີນທາງເມືອນຳກັນເບິດ ຈົບຈາກວຽກງານແລ້ວກໍຈັ່ງເດີນທາງຂຶ້ນມາໃໝ່ອີກເນາະ ເພາະວ່າວຽກງານກໍຍັງຄ້າງ ຍັງເກັບງານຍັງບໍ່ທັນໄດ້ແລ້ວເນາະ ພີ່ນ້ອງເນາະ. ສຳລັບທາງບໍ່ຊຽງກັບພີ່ນ້ອງເນາະ ຈົບຈາກຂຶ້ນວຽກຂອງທາງ ເຮັດຂອງທາງພໍ່ບ່າວຈັນເນາະ ພີ່ນ້ອງເນາະ ທີ່ເຮັດບຸນແຈກ ແລ້ວກະວັນທີ 29 ທາງບໍ່ຊຽງກໍຈະນິມົນຍາຄູ ຫຼືວ່າສາມະເນນເນາະ ສັນເຂົ້າເພນພັດຕາຫານຢູ່ບ້ານຂອງທາງບໍ່ຊຽງອີກຄືເກົ່າເນາະ ພີ່ນ້ອງເນາະ. ຖືວ່າທຳບຸນບ້ານຂອງທຸກໆປີເນາະ ປີນີ້ກໍໜ້າຈະນິມົນຄືເກົ່າເນາະ ວັນທີ 29 ນີ້ແຫຼະ ພີ່ນ້ອງເນາະ ຕາມທີ່ແຈ້ງມາ ພີ່ນ້ອງເອີຍເນາະ. ຈ້າ. ອ່ະ ມາເບິ່ງທາງນີ້ກ່ອນບັດນີ້ເນາະ. ໂອ້ ໂອ້ ລົດມາແຕ່ໃສນະ? ຄົນໃນບ້ານ. ເດ້ເນາະ. ໂອ້ ເບິ່ງເດີ ລະວັງເລີງເດີຫາເດີ. ໂອ້ ໃສນະໝາກໂມ. ເອີຍ. ໂອ້ ແດງຄັກແທ້ເນາະ. ແດງ. ລະວັງເດີ. ໝູກາບນີ້ຈັ່ງແຊບແທ້ນີ້. ໃຊ່ນະ ນ້ອງລາວຊື່ຫຍັງ? ເອົາແລ້ວບໍ່ລູກ? ເອົາແລ້ວ. ເອົ້າ ເຮຍແລ້ວ ແມ່ນຫຍັງນີ້? ຮະ? ປຸໂລດ. ນັ້ນໄປ. ມາເລີຍນະ. ເຈັບຄໍເດ້ນີ້. ຊິມ ຊິມ ຊິມ. ມາຊຽງປະຕູ. ເອີ ກິນມາມຽນ ມຽນ ວ່າ ເອີ ປະຕູ. ນອນແລ້ວທາງນີ້ກະ. ປະຕູກະແລ້ວມານັ່ງ ເນາະ. ເອົາແຊບໆເດີ ຊິມນຳນີ້ເດີ. ນີ້ແຕ່ກ່ອນນີ້ເປັນແມ່ຄ້າຂາຍໜໍ່ໄມ້ເດ້ນີ້ກະ. ອັນນີ້ເຈົ້າກໍຍັງຢູ່ນຳແມ່ຍ່າຢູ່ຊັ້ນບໍ່? ເອີ. ໂຫຼຍແລ້ວບໍ່ເນາະ? ເອີ ວ່າໄດ້ກະ ໂອ້ຍ ບ້ານໃດກໍເຈົ້າ ບ້ານອັນບ້ານເກີດເມືອງນອນ? ບ້ານສະແລວ ເອົາໄວ້ແລ້ວ ບ້ານກະລຸກ. ມາແຕ່ບ້ານກະລຸກບໍ່? ເອີ ເອົາມາເອົາຜົວຢູ່ພີ້ເນາະ. ໂດຍ. ໄດ້ລູກໜຶ່ງແລ້ວບໍ່ເຈົ້າ? ໂດຍ ໄດ້ລູກໜຶ່ງແລ້ວ. ລູກເຈົ້າຜູ້ຊາຍທີ່ຕຸ້ຍໆເບັງໆຫັ້ນແຫຼະເນາະ. ເອີ ລູກລາວກໍຜູ້ບັກໃຫຍ່ນັ້ນເນາະ. ເອີດ ເປັນແນວຕົກແທ້ນີ້ບໍ່? ເອົາ ຫຍັບຂຶ້ນໄປອີກເດີ ຈະວ່າງ່າຍ ມັນຕົກ ມັນປີນທ້ອງຂຶ້ນມາໄດ໋. ປີນຂຶ້ນໄປ. ຕຳຫຳບັກໝີ່ອັນນີ້ເນາະ. ນີ້ ຊິມ ເຈົ້າ ເຈົ້າລາໄດ້ບໍ່? ເອົາ ໃສ່ແມ່ເຄື່ອງປຸງ ປາແດກມີແລ້ວບໍ່? ປາແດກໃສ່ ກິນປາແດກ ກິນນຳກັນຫຼາຍຄົນຈັ່ງແຊບເນາະ. ເຄັມ ເອົາ ເອົາເກືອໃສ່ອີກຢູ່ ວ່າເຄັມ ເອົາເກືອ ໂອ້ຍເນາະ. ເອົາ ອັນນີ້ຜັກກັບບໍ່ນີ້ນ້ອງນາງ? ໂດຍ. ຜັກກັບກຸ້ຍຫັ້ນບໍ່? ໂດຍ. ເອີ ກິນກັບມັນ. ມັນຍັງຍອດໝາກຫຸ່ງບໍ່? ໂດຍ. ເອີ ຜັກຫອມມາເດ້ ຄືບໍ່ເອົາມາກັບກິນ? ຜັກຫອມ ເຮົາບໍ່ເຄີຍກິນ ເຮົາບໍ່ເຄີຍກິນກັບສົ້ມ. ບໍ່ເຄີຍກິນກັບແບບນີ້ເນາະ. ໂດຍ. ກິນແມ່ໝາກໝູນະ. ອ້າວ ຈ້າລະ ໃຊ່ນ້ອງເຈົ້າໄດ້ເອີ້ນນ້ອງເຈົ້າລົງມາກິນນຳແມ່. ລາວໄປສອນ. ບໍ່ແມ່ນນ້ອງຜູ້ຊາຍຫັ້ນເດ້. ເອົາ ເບຍມາຈ້າເຕັມມາຍັງອະ? ກິນໝາກໝູ. ໂອເຄ ມານາຍ ອ້າວ ໄດ້ ປរួຍປະນາຍ ໃຫ້ກອບມາຈ້າເຕ ມາຈ້າເຕ ເຢີຈັ່ງຈ້າ. ແລ້ວລະບໍ່ນີ້ນະ? ແລ້ວ. ເຮັດຫຍັງ? ຕຳເນາະ ຕຳທຳມັນ ໝາກໝີ່. ມາລະ ມາກິນອັນໝາກໝູ. ອ່ະ ແກ້ຫວັດນຳກັນ ເອົ້າ ເຈັບຄໍ. ອັນນີ້ອັນທາງນ້ອງຂອງທາງນ້ອງຮັງເນາະ. ເອີ ໂດຍ ອັນ ສະບາຍດີແລ້ວລະ. ຈັກປີແລ້ວກໍ? 15 ປີ. ອໍ ເອົາ ມານັ່ງກິນນຳເອື້ອຍຫັ້ນລະ ກິນສົ້ມກິນຫຍັງນຳກັນ. ເດີ ປາດກິນເດີ ໝູອ້າຍນະຊື້ມາ. ເອີ ເອີ ຊິເອົາ ໃຫ້ລາວພາເອື້ອຍລາວມາພີ່ນ້ອງ ແລ້ວກະ ແຕ່ວ່າອາເຈືອງພາໄປຊາຍແດນ ນ້ອງເພິ່ນຖ້າຢູ່ນີ້. ເນາະ ແຊະນີ້ບໍ່? ໃນນີ້ແມ່ນຫຍັງ ຂີງ ຕຳຂີງໃສ່ນ້ຳບໍ່ນີ້ເນາະ? ກິນ ກິນ ເອົາແມ່ ເອົາດູໄດ ກວດເລີຍເນາະ. ບ່າວນ້ອຍເຮົາ ນຸ່ມຄາປາກເລີຍ ຈໍລໍ. ຈ້າ ຄືກະໂປງເລີຍຕະແຕ່ ໄອ້ດີ ເອົາກິນ ເອົາກິນ ກິນ ກິນ. ໂອ້ ເນາະ ເອົາຍຳມາອີກເດີ ມັນຊິເດີງນະ. ເຫັນບໍ່ ມື້ຄືນນີ້ຫັ້ນ ນັ່ງກັບບ່າວເຈືອງນະ ເດີງຕ່ຳໂລດ. ເດັກເດືອນໄດ້ຈ້າແມ່. ອັນນີ້ຍອດບັກຫຸ່ງອັນນີ້ເນາະ. ມັນບໍ່ມີຢາງບໍ່ນີ້ນະ? ບໍ່ມີບໍ່? ຈັກແຫຼະ. ມະເຂືອເດ້ ນ້ອງຮັງເບິດແລ້ວບໍ່? ຍັງ. ໄປເດັດມະເຂືອຫາ ມາກິນກັບຫາ. ມະເຂືອນີ້ເດ້ ຍັງຢູ່ ມັນແມງແຫຼະ ຕົວນັ້ນນະ ເດັດເອົາໂລດນະ ໂອ້ ຢູ່ລຸ່ມພຸ້ນນະ ມັນແມງ ເດັດເອົາມາກິນໂລດ ມັນຊິຖິ້ມຊື່ໆ ເອົາໄປລ້າງ ເອົາປາດມາໃຫ້ໝູ່ກິນ. ນ້ຳບໍ່ພໍຫົດກະຢ່ານີ້ເດີ. ໂດຍ. ມັນບວມເບິດແຫຼະ ໂອ້ຍເນາະ. ເຮັດໃຫ້ໂລດ ແລ້ວມັນປົ່ງໃໝ່ດອກ ນີ້ຢູ່ລຸ່ມພຸ້ນນະ ມັນຊິແມງພຸ້ນ. ຈັກໜ່ວຍຫະ ໄປ ເອົາໄປລ້າງບາດນີ້ ກິນສົມນຳກັນຫຼາຍຄົນແຊບ. ນີ້ ເປັນໝາກໂມນີ້ເນາະ. ຄ່ຳພຸ້ນບໍ່ ເມືອບາດນີ້ລະ ເມືອບ້ານຄ່ຳພຸ້ນບໍ່? ແລງຈັກໜ້ອຍເນາະ. ຈ້າ. ງາມໄດ໋ມະເຂືອນີ້ເນາະ. ເພິ່ນວ່າອັນ ຕໍ່ຈາກເນາະ ຕໍ່ຈາກເຈົ້າແມ່ນບໍ່ ນ້ອງຮັງ ນ້ອງເຈົ້າຜູ້ນີ້ນະ? ໂດຍ. ເຈົ້າເທົ່າໃດກໍ 17 ປີຊັ້ນບໍ່? ແລ້ວຊື່ຫຍັງກໍນ້ອງຜູ້ນີ້ ຊື່ຫຍັງລະເຈົ້າ? ຊື່ວຽງ. ຊື່ວຽງ. ໂອ້ ນ້ອງວຽງເນາະ. ໂອ້ ຄືພາສາລາວເລີຍເດ້ນີ້ ນ້ອງວຽງນີ້ ວຽງໄຊເນາະ ວຽງໄຊ ວຽງຄຳ ນ້ອງວຽງ. ແຕ່ວ່ານີ້ນ້ອງວຽງ ວຽງປ່າໄລ່ເນາະ. ໂດຍ. ນ້ອງວຽງບ້ານປ່າໄດ. ນ້ອງຊຽງນຳບໍ່ຢູ່ບໍ່? ໂດຍ. ໄປຫາກິນຊັ້ນບໍ່? ໂດຍ ລາວໄປສອນ. ໂອ້ ໄປກັບໃຜຫັ້ນນະ? ໄປກັບໝູ່ລາວ. ຄົນໃນບ້ານນີ້ບໍ່? ໂດຍ. ໂອ້ ໄດ້ໂທລະສັບໃໝ່ແລ້ວນັ້ນແຫຼະນີ້ເນາະ. ໂດຍ. ດີໃຈແລ້ວເນາະ. ໂດຍ. ເບິ່ງແລ້ວລະ ໄປຫຼິ້ນໄປຕົກນ້ຳບໍ່ແຮງລະ ຮຽບຮ້ອຍແລ້ວຫະ ສະໂບເລ່ແລ້ວຫະ. ເນາະ ແປ້ນລົມມື້ນີ້ກະຟັງເບິ່ງພີ່ນ້ອງ ຄັນວ່າມັນມີເອົາຕົວໃໝ່ໃສ່ກະຈັ່ງເອົາຢ່າງອື່ນ ແຕ່ວ່າມັນບໍ່ມີແລ້ວກະຈຳເປັນແລ້ວພີ່ນ້ອງເນາະ. ພີ່ນ້ອງ FC ວ່າເອົາຕົວນີ້ໃສ່ແລ້ວມັນບໍ່ງາມວ່າຊັ້ນ ກະໃນໃຈກະຢາກໄດ້ຕົວງາມພຸ້ນແຫຼະພີ່ນ້ອງ ແຕ່ມັນບໍ່ມີ ມັນກະມີແຕ່ປ່ອຍໄວ້ແບບຊີ້ແຫຼະ. ເພາະວ່າຊຽງຢາກເອົາໃສ່ນີ້ ຄືຢາກໃຫ້ມັນຍຶດມັນແໜ້ນ ແລ້ວກະເພາະວ່າຍັງຊິເອົາສັງກະສີທາບເຄິ່ງໜຶ່ງນະພີ່ນ້ອງ ມັນກະໂຊບໍ່ໄດ້ຫຼາຍ ເອົາມາປິດຂ້າງໃນພຸ້ນຢູ່ ແຕ່ວ່າກະເອົາໄວ້ກ່ອນ ຫຼືວ່າຈັ່ງໃດກະວ່າກັນຊະ ຕົວນີ້ ນ້ອງເພິ່ນກະບໍ່ຢູ່ຊ້ຳ ມາເຈືອງກະ ບລັອກກະຂົນຍ້າຍເຂົ້າໄປໃນພຸ້ນແຫຼະ ນ້ອງຮັງເດີ. ໂດຍ. ຢູ່ເຮືອນເກົ່າເຈົ້າພຸ້ນ ໄວ້ໃນໃຕ້ຕາລ່າງໃຕ້ທຸນພຸ້ນ ບັດພາກັນວ່າງກະຈັ່ງຍ້າຍເຂົ້າໄປຫັ້ນນະ. ດຽວນີ້ກະປ່ອຍໂລ່ງໄວ້ ໄດ້ເງິນກະຈັ່ງມາເທພື້ນເດີ ຫາເງິນມາເທພື້ນ ເອົາປູນມັນຈັ່ງງາມບາດນີ້. ໂດຍ. ຈັກລະປີລະ ຈັກປີໃດ? ໂດຍ ຈັກປີໃດຍັງມີ. ວ້າຍເນາະ ປະມານ ອັນນີ້ຫ້ອງລະສີ່ສອບຊະນີ້ພີ່ນ້ອງ ສີ່ສອບແປດ ລວມເບິດປະມານ 15 ສອບນີ້ກະໄລ່ລະອ້ອມໄປເລີຍນີ້ ປູພື້ນ. ໂອ້ຍ ສະອາດ ບາດນີ້ພະລັກຄານຫຼິ້ນຢູ່ນີ້ເລີຍໂລດແຫຼະ. ໂດຍ. ແຮ່ຊາຍກະກວາດຕ້ອມໄວ້ ມັນຍັງໄດ້ໃຊ້ຢູ່ລະ. ນີ້ເດ້ເນາະ ອາຈານລາວມານີ້ຢູ່ບໍ່ນ້ອງຮັງ? ລາວເຂົ້າມານີ້ຢູ່ບໍ່? ອາຈານລາວ ແຕ່ຕອນປະມານທ່ຽງໆ ລາວ ຫຼືວ່າເຈົ້າຊິເມືອນຳອ້າຍນະ ເພາະຊິເອົາລົດ ເອົາໂຈມບໍ່ຈັກຂຶ້ນລົດ ຫຼືວ່າອອກເມືອກ່ອນລະບໍ່ຈັກ. ໂອ້ ຕອນນັ້ນລາວບອກຫັ້ນ ເຮົາເມືອປະເດີ. ອໍ ລາວບອກເຈົ້າລະບໍ່? ໂດຍ. ເຈົ້າວ່າເມືອກ່ອນລະບໍ່ຈັກຊັ້ນເນາະ. ໂດຍ. ເອົາ ດຽວຈັ່ງວ່າກັນຊັ້ນເນາະ ເພາະວ່າມັນຊິເຂົ້າໄປພຸ້ນ ຢູ່ບ້ານແກ້ງທອງຢູ່. ກິນແມ່ໝາກໂມ ບໍ່ຄ່ອຍມັກກິນເນາະ. ຫຼືວ່າກິນຢູ່ບໍ່? ກິນ ມັນກິນຢູ່ເນາະ ບໍ່ມັກປານໃດ. ແຕ່ວ່າສ່ວນຫຼາຍນີ້ຢູ່ພີ້ນີ້ກໍບໍ່ຄ່ອຍມັກກິນໝາກໂມເນາະ. ໂດຍ. ເຫັນສ່ວນຫຼາຍໄປຊື້ໃຫ້ນີ້ ເຂົາເຈົ້າວ່າບໍ່ຄ່ອຍຢາກກິນນະ. ໂດຍ. ແປກຢູ່ ຊື້ໝາກໂມໄປຝາກ. ເອົາລະ ຕາມນັ້ນລະ ບາດນີ້ເນາະ ດຽວຍ່າງໄປເບິ່ງທາງນັ້ນກ່ອນ ແຕ່ວ່າອາຈານມາແລ້ວຈັກ ພີ່ນ້ອງ ຊິໄດ້ເອົາໂຈມລົດຂຶ້ນ ອັນນັ້ນນຳເມືອ ແລ້ວກໍຈັ່ງວ່າກັນ ຊິໂທຫາ. ໄປ ດຽວອ້າຍເດີນທາງເມືອບ້ານກ່ອນເດີ. ໂດຍ. ພຸ້ນລະ ດຽວຈັກສອງສາມມື້ ດຽວຂຶ້ນມາໃໝ່ອີກ. ໂດຍ. ຊ່ວງນີ້ກໍພຸ້ນລະ ໂອເຄແລ້ວ ບາດນີ້ເນາະ ເຮົາຂຶ້ນມາລອບນີ້ກໍຖືວ່າຫ້ອງນ້ຳຫ້ອງໃນຮຽບຮ້ອຍແລ້ວ. ໂດຍ. ພ້ອມໃຊ້ງານ ຮັກສາດູແລເອົາບາດນີ້ເດີ. ໂດຍ. ເປັນນ້ຳເປັນໃນນີ້ແຫຼະ ແລ້ວບາດນີ້ ໃຜໄປມາຫາສູ່ກັບເພິ່ນ ຂໍເຂົ້ານຳກໍໃຫ້ເພິ່ນເຂົ້າໂລດ ແຕ່ວ່າ ໂດຍ ຂໍຢ່າງດຽວໃຫ້ທຳຄວາມສະອາດຊ່ອຍກັນ. ໂດຍ. ເຂົ້າໄປລົດເປື້ອນບໍ່ໄຫວເດ້ເນາະ. ໂດຍ. ລັອກກຸນແຈໄວ້ດູໄດ໋ແບບນີ້. ບ້ານໃກ້ເຮືອນຄຽງມາເຂົ້າໄດ້ເນາະ. ແຕ່ວ່າໃຫ້ຮັກສາທຳຄວາມສະອາດຊ່ອຍກັນ ກໍຢູ່ນຳກັນໄດ້. ໄປ ຢູ່ດີມີແຮງ. ໂດຍ ສະບາຍດີເດີ. ເນາະ ເອົາ ຕາມນັ້ນແຫຼະພີ່ນ້ອງເອີຍ. ໂດຍ ເດີນທາງປອດໄພເດີ. ເອົາ ຂອບໃຈ ຂອບໃຈລະ ນອນໃນທາງນັ້ນກໍເນາະ. ໄປ ຕາມນັ້ນລະພີ່ນ້ອງເອີຍເນາະ. ເບິ່ງກ່ອນ ຊິລ້ຽງກ້ວຍກ່ອນ ມາຊຽງຊື້ກ້ວຍມາຈັກສາມເຄືອ ເອົາມື້ໄວ້ມື້ສັນນິມົນຍາຄູມາສັນເຂົ້າເພນເນາະ ວັນທີ 29 ພີ່ນ້ອງ ເຖິງເທື່ອແຈກຈ່າຍໃຫ້ພີ່ນ້ອງຄົນລະບີສອງບີ. ເປັນນ້ອງສອນພຸ້ນລະ. ເອົາ ບາດນີ້ເນາະ ມາຕໍ່ກັນຢູ່ໜ້າບ້ານເຮືອນຊານຂອງທາງນ້ອງສອນ. ພໍດີສັ່ງກ້ວຍນຳທາງໄອ້ຫວຽດລາວກິນນີ້ພີ່ນ້ອງເອີຍ ໄດ້ຢູ່ສາມເຄືອ. ກ້ວຍກໍແຕ່ກ່ອນນີ້ຖືກຢູ່ ດຽວນີ້ເພີ່ມແລ້ວພີ່ນ້ອງເອີຍ ເພີ່ມແລ້ວນີ້ ສາມເຄືອນີ້ເບິດໄປ 190,000 ກີບ ປະມານໂລລະຫົກເຈັດພັນ ແປດພັນພຸ້ນບໍ່ຈັກນີ້ເນາະ. ເອົາ ເອົາອັນນີ້ກ່ອນ ຂຶ້ນໄປລຽງໄວ້ກ່ອນ. ນີ້ເດ້ນີ້ເນາະ ນອນບ້ານນີ້ຊ່ຳເບິດແລ້ວນີ້ພີ່ນ້ອງ. ໂອ້ ສຸກແລ້ວ ຕອນນີ້ເບິ່ງຊິມເບິ່ງກ່ອນ ຫວານບໍ່ຈັກອັນນີ້ເນາະ. ທາງອາຈານລາວເດີນທາງເມືອກ່ອນແລ້ວພີ່ນ້ອງເອີຍ. ຕອນທີແລກວ່າຊິເອົາຍົກລົດຂຶ້ນໄປນີ້ ແລ້ວແກ່ເມືອນຳກັນ ກໍລາວອອກເມືອກ່ອນແຫຼະ. ແລ້ວມີແຕ່ວ່າຕາມຫຼັງເມືອນຳກັນຫັ້ນລະ. ແຄ່ນ ເອົາ ໃຫ້ທາງນ້ອງນ້ອຍເພິ່ນຈັບນີ້. ເອົາ ສະບາຍດີລູກເດີ. ຊື່ແນວໃດກໍເຈົ້ານະ? ຮະ? ໜູອິ້ມ. ເຈົ້າຢູ່ບ້ານເຈົ້າຢູ່ໂຊນໃດນະ? ບໍ່ຊຽງຄືບໍ່ເຄີຍເຫັນດອກ. ຢູ່ໃສ ເຮືອນເຈົ້າຢູ່ໝ່ອງໃດ? ແມ່ນບໍ່? ຕິດກັບເຮືອນອັນແມ່ເຈືອງຫັ້ນບໍ່? ຮະ? ໃກ້ກັບນ້ອງໂພ ເຮືອນໃກ້ເຮືອນຫຼັງນ້ອຍໆຫັ້ນບໍ່? ເນາະ ຍັງຮຽນຢູ່ບໍ່ນີ້? ຮຽນຢູ່. ເອົາ ຕັ້ງໃຈຮ່ຳຕັ້ງໃຈຮຽນເນາະ. ເບິ່ງກ່ອນ ແປັບໜຶ່ງເດີ. ໄປໂຮງຮຽນແຕ່ລະມື້ນີ້ໃຊ້ເງິນບໍ່ລູກ? ຮະ? ບໍ່ ບໍ່. ເອົາຍ່າງມາພີ້ກ່ອນຊະ ເອົາອັນນີ້ນຳໄປຊຽງກ່ອນ ເບິ່ງກ່ອນ. ມີຫຍັງເດ້ນີ້ ໃຫ້ນ້ອງເບິ່ງກ່ອນພີ່ນ້ອງ. ເອົາ ເອົາໄວ້ຊື້ນົມນະລູກເດີ. ໃບຫຍັງອັນນີ້ນະ? 10,000 ໃບ 10,000. ໂອ້ ເກັ່ງແທ້ນີ້ເນາະ. ເອົາ ເຮັດແນວໃດກ່ອນລູກ? ຂອບໃຈ. ເອົາລູກ ເດີ ໄປ ບາຍບາຍເນາະ ຂອບໃຈເດີ. ໄປ ຕາມນັ້ນລະພີ່ນ້ອງເນາະ ມີແຕ່ວ່າມີຫຍັງເພີ່ມເຕີມຈັ່ງໃດ ດຽວທາງບໍ່ຊຽງແຈ້ງພໍ່ແມ່ພີ່ນ້ອງ FC ເຮົາໄດ້ຮັບຮູ້ນຳກັນອີກເດີພີ່ນ້ອງເດີເນາະ. ກະນີ້ແຫຼະພີ່ນ້ອງເນາະ ເດີນທາງໄປໃສມາໃສກະຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງຫຼາຍໆເນາະ ທີ່ຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ກະຢ່າລືມເດີພີ່ນ້ອງເດີເນາະ ຝາກໃຫ້ພີ່ນ້ອງກົດຕິດຕາມອີກເຄສໜຶ່ງເນາະ ເຄສຂອງທາງນ້ອງດາລາ ຢູ່ບ້ານອາດອນເນາະ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເນາະ. ຕອນນີ້ກະກຳລັງເດີນເລື່ອງກ່ຽວກັບທາງໄມ້ຢູ່ພີ່ນ້ອງເນາະ ເພາະວ່າເມື່ອວານນີ້ເຮົາກໍໄດ້ພູດຄຸຍກັບທາງອ້າຍຊ່າງເນາະ ຊ່າງທີມງານຊຸດໃໝ່ ຈັກຊິເປັນຈັ່ງໃດແລ້ວພີ່ນ້ອງ ຝີມືລາຍມືເນາະ ສ້າງບ້ານເຮືອນຊານ ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ. ຄ່າຈ້າງກະເພິ່ນເອົານຳ 10 ລ້ານກີບ ແຕ່ວ່າຮູບຊົງບ້ານເຮືອນຊານລານແປ້ນນີ້ ບໍ່ຊຽງອະທິບາຍກະຊິເປັນຊົງຄ້າຍໆຄືເຮືອນທາງນ້ອງມາຍເນາະ ປະມານນີ້ແຫຼະພີ່ນ້ອງ ເຮືອນຫົກເສົາຫົກຕົ້ນ ແລ້ວກະຫຍັງອີກພີ່ນ້ອງເອີຍ ຝານີ້ຈະໃຊ້ຝາກະຈາດແອ້ມເນາະ ແລ້ວກະຫຼັງຄາສັງກະສີນີ້ໃຊ້ສັງກະສີທຳມະດາພີ່ນ້ອງເນາະ ເພາະວ່າເຮົາເຮັດງົບຕາມກະທັດລັດເນາະ ຕາມທີ່ທາງຜູ້ໃຫຍ່ ທາງເພິ່ນຈຸດປະສົງຕາມທີ່ເພິ່ນແຈ້ງມາເນາະພີ່ນ້ອງເນາະ ເພາະວ່າມັນງົບມັນບານປາຍກະຢ້ານມັນບໍ່ພຽງພໍ ຢ້ານມັນບໍ່ທົ່ວເຖິງນະພີ່ນ້ອງເນາະ ເຮັດ ເອົາງ່າຍໆຊະ ໃຫ້ມັນດີກວ່າເທົ່າທີ່ຕອນນີ້ແຫຼະພີ່ນ້ອງເນາະ ເພາະເຮືອນລາວນັ້ນມັນຊິລົ້ມແລ້ວນະພີ່ນ້ອງເນາະ. ເອົາ ຈັ່ງໃດກະຕິດຕາມເບິ່ງນຳກັນ ດຽວບໍ່ຊຽງພວກອອກໄປນີ້ກ່ອນພີ່ນ້ອງເອີຍ ເວົ້າແລ້ວກະລືມເດ້ນີ້ ເອົາໄປສັ່ງຕີນເສົາໄວ້ກ່ອນເນາະ ຂຶ້ນມາລອບໜ້າເຮົາກໍຊິໄດ້ມອບ ແລ້ວກະເບິ່ງນຳກັນອີກເນາະພີ່ນ້ອງເນາະ. ອັນນີ້ໄປສັ່ງເສົານີ້ກ່ອນ ສັ່ງນຳໄວ້ນຳເຂົາເຈົ້ານີ້ກ່ອນ. ໂອເຄພີ່ນ້ອງເນາະ ມາຮອດໂຮງງານໝ່ອງສັ່ງເສົາປູນ ເນາະ ມີເບິດທຸກຮູບແບບມານີ້ ເອົາປະມານຂະໜາດສ່ຳເກົ່າ ສ່ຳນີ້ແຫຼະ ໃຜຈະເອົາ ສູງ 50 ເຊັນບໍ່? ບໍ່ ປະມານນີ້ແຫຼະ ເພາະວ່າເສົາຕໍ່ ອັນນີ້ 50 ອັນນີ້ເນາະ 50 ນີ້ຊ່າງ ແມ່ນ ສັ່ງຫັ້ນລະ ບໍ່ຊິສັ່ງກ່ອນຫັ້ນນະ ບໍ່ໄດ້ລີບດອກ. ອັນນີ້ໜ້າຫຍັງສາຍໃຫຍ່ຄັກແທ້ນີ້? ນີ້ໜ້າ 20 ໜ້າ 20 ເນາະ. ມີໜ້າຫຍັງແດ່? ມີແຕ່ໜ້າ 20 ກັບໜ້າ 18 ໜ້າ 15 ນີ້ຄັນສັ່ງເດັກເຈ້ເພິ່ນສັ່ງກໍຊິເຮັດໄດ້ ມາເຈົ້າກໍບໍ່ໄດ້ເລັງ. ອັນນີ້ໜ້າ 15 ບໍ່ ໂຕນີ້ນະ? ໜ້າ 18 ໜ້າ 18 ແມ່ນ ແບບວ່າເສົາໜ້າ 15 ເອົາໂຕນີ້ໜ້າ 18 ກໍໄດ້ຄືກັນແຫຼະເນາະ ເພາະມັນຕຶງໃຫຍ່ເນາະ. ພາສາມີແຕ່ເຮົາຊິໄປສັ່ງນຳລາວຫັ້ນລະ ຊິໄດ້ອັນນີ້ ໜ້າ 18 ເຮົາກໍບໍ່ໄດ້ເຮັດ ສັ່ງກໍໄດ້ຢູ່ດອກ ເນາະ. ໂອ້ ນີ້ເດ້ ຂອງໃຜສານີ້ນະ? ອັນນີ້ໜ້າ 20 ນີ້ ອໍ ໜ້າ 20 ຢາກໄດ້ແບບນີ້ແຫຼະ ແຕ່ວ່າເອົາໜ້າ 18 ມັນກໍເລື່ອນໄປ 2 ເຊັນໜຶ່ງ. ຮະ? ມັນເລື່ອນໄປ 2 ເຊັນ. ສ່ຳນີ້ນະມັນເລີຍ. ອັນນີ້ສູງ ຄວາມສູງ 50 ບໍ່? ສ່ຳກັນແມ່ນ. ໜ້າ 18 ຫັ້ນແຫຼະ ເອົາໜ້າ 18 ເອົາສູງ 50 ເຊັນ. ໂດຍ. ເອົາໃສ່ໜວດແບບນີ້ເດີ. ໂດຍ ໂດຍ. ເນາະ ມັນຫຍັງອັນນີ້? ໂອ້ ແບບທໍ່. ໂດຍ ເອົາ ສະບາຍດີເດີ. ສະບາຍດີ. ອາກາດໜາວຊ້ຳເນາະ. ມາສັ່ງຕີນຂຽງໄວ້ກ່ອນ ເອົາຈັກຫົກ? ໜ້າ 18 ຍາວ 50 ເຊັນ. ເອົາແບບໜວດແມ່ນມັນເດີ ເດີ. ຈະບອກເພິ່ນແລ້ວບໍ່ລະ? ບອກລາວແລ້ວກີ້ນີ້ ແຕ່ວ່າຢາກແຈ້ງບອກເພີ່ມເຕີມອີກແດ່ນະ. ເຮັດໜວດເບື້ອງດຽວບໍ່ ຫຼືວ່າເຮັດແບບນັ້ນເລີຍ? ບໍ່ ໜວດຊີ້ຂຶ້ນຊື່ໆນະ ຊີ້ຂຶ້ນຊື່ໆນະ ເອົາຕັ້ງເອົາກໍພໍລະນີ້. ທີແລກວ່າຊິເຮັດແບບບ່ານັ້ນ ມັນຢ້ານວ່າມັນອັນນັ້ນ. ເຂົ້າໃຈແລ້ວ ເພິ່ນບອກແລ້ວ. ແບບຕັ້ງໄວ້ຄືຕົວຢ່າງຄືຕົວນີ້ແຫຼະ ແລ້ວກໍໃສ່ໜວດຂຶ້ນໜ້າ ເອົາຫົກ ຕົ້ນເນາະ ຫົກຕົ້ນ. ພຸ້ນແຫຼະ ເຮົາຂຶ້ນມາພຸ້ນແຫຼະ ສັ່ງໄວ້ກ່ອນວ່າ. ໃສພໍ່ໄປໃສລູກ? ໄປເບິ່ງສວນມັນ. ປ້າເນາະ ລຸຍຢ່າງດຽວເລີຍພໍ່ເຈົ້າເນາະ ຈັກແມ່ນຫຍັງແມ່ນຢາ. ເອົາມາກິນ ມາກິນ ມາກິນ. ເອົາ ຂອບໃຈເດີ ເດີ ເດີ. ເຮົາເດີນທາງກ່ອນ ມາສັ່ງໄວ້ນະ. ອັນນີ້ໜ້າ 20 ອັນນີ້ເນາະ. ໜ້າ 20 ບັດໃຫຍ່ໂພດເນາະ ເພາະວ່າເສົາໜ້າ 15 ໜ້າ 18 ນີ້ແຫຼະພີ່ນ້ອງເນາະ. ແຕ່ວ່າຊິເອົາແບບນີ້ ແຕ່ວ່າລົດແຄ່ຂະໜາດຄວາມຍາວກໍຊິສ່ຳເກົ່າ ຊິໃຊ້ໜວດແບບນີ້ ໃຊ້ໜວດແບບນີ້ແຫຼະເນາະ. ວ່າຊິໃຊ້ບ່າແບບອັນນີ້ ວ່າຈັກແນວໃດພີ່ນ້ອງເອີຍ ຢ້ານວ່າເສົາມັນແຕກມັນງັດແດ່. ເອົາ ມີແຕ່ວ່າຕາມນັ້ນລະ ເຮົາສັ່ງໄວ້ ແລ້ວຂຶ້ນມາລອບໜ້າລຸ້ນຊົມນຳກັນເນາະ ວ່າຊິໄດ້ມອບບໍ່ ຫຼືວ່າແນວໃດພີ່ນ້ອງເນາະ. ເຮົາສັ່ງໄວ້ແຫຼະ. ໄປ ຂໍຕົວເດີນທາງກ່ອນ ລາພີ່ລານ້ອງກ່ອນເດີເນາະ. ພົບເຈີກັນ ມີຫຍັງພູດຄຸຍ ແຈ້ງພີ່ແຈ້ງນ້ອງນຳກັນເນາະພີ່ນ້ອງເນາະ. ບາຍບາຍເດີພີ່ນ້ອງເດີ.